ພາບຂອງຜູ້ນຳຈາກສອງຂັ້ວອຳນາດທີ່ເດີນທາງມາພົບກັນອີກຄັ້ງໜຶ່ງ ໄດ້ກາຍເປັນຂ່າວທີ່ກຳລັງມາແຮງ ແລະ ໄດ້ຮັບຄວາມສົນໃຈຈາກສຳນັກຂ່າວທົ່ວໂລກ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນພາບແຫ່ງປະຫວັດສາດທີ່ຫຼາຍຄົນໜ້າຈະໄດ້ເຫັນແລ້ວເນາະ, ເພາະວ່າມີການນຳສະເໜີທົ່ວທຸກມຸມໂລກໃນປັດຈຸບັນ, ກໍຄືພາບຂອງຜູ້ນຳຈາກສອງຂັ້ວອຳນາດ, ກໍຄືປະທານາທິບໍດີຂອງຈີນ ແລະ ກໍປະທານາທິບໍດີຂອງສະຫະລັດອາເມລິກາ ໄດ້ເດີນທາງມາພົບປະກັນອີກຄັ້ງໜຶ່ງ, ໄດ້ກາຍເປັນຂ່າວທີ່ມາແຮງ ແລະ ໄດ້ຮັບຄວາມສົນໃຈຄ່ອນຂ້າງທີ່ຈະຫຼາຍຈາກໜ້າຟີດຕ່າງໆ. ຄືມັນເປັນພາບຂອງປະທານາທິບໍດີສອງຂັ້ວອຳນາດເດີນທາງມາພົບກັນທີ່ເມືອງບູຊານຂອງສາທາລະນະລັດເກົາຫຼີ ຫຼືວ່າ ສກ ເກົາຫຼີ ຫຼືວ່າເກົາຫຼີໃຕ້. ເຊິ່ງວ່າເນື້ອໃນຂອງຂ່າວແປມາຈາກສຳນັກຂ່າວຕ່າງປະເທດ, ເຊິ່ງວ່າເອົາມາຈາກແຟນເພຈປະເທດລາວ. ວິທະຍຸ ແລະ ກະໂທລະພາບສູນກາງຂອງຈີນ ກໍຄື CMG ໄດ້ລາຍງານໃນວັນທີ 30 ຕຸລາ ປີ 2025 ນີ້ ຢູ່ນະຄອນບູຊານຂອງສາທາລະນະລັດເກົາຫຼີ, ທ່ານ ສີຈິ້ນຜິງ ປະທານປະເທດຂອງຈີນ ໄດ້ພົບປະກັບທ່ານ ໂດນັລ ທຣຳ ທີ່ເປັນປະທານາທິບໍດີຂອງສະຫະລັດອາເມລິກາ. ໂອກາດດັ່ງກ່າວ, ທ່ານ ສີຈິ້ນຜິງ ໄດ້ກ່າວເນັ້ນໜັກວ່າ ຈີນ ແລະ ອາເມລິກາ ມີສະພາບຕົວຈິງຂອງປະເທດ ຫຼືວ່າຂອງຕົນແຕກຕ່າງກັນ, ເຊິ່ງປາສະຈາກບໍ່ໄດ້ທີ່ຈະມີຂໍ້ຂັດແຍ່ງກັນຈຳນວນໜຶ່ງ, ແຕ່ການພັດທະນາທີ່ຈະໃຫ້ຈະເລີນຮຸ່ງເຮືອງຂອງຈີນ ກັບເປົ້າໝາຍທີ່ຈະເຮັດໃຫ້ອາເມລິກາກັບມາຍິ່ງໃຫຍ່ອີກຄັ້ງໜຶ່ງ ທີ່ປະທານາທິບໍດີ ໂດນັລ ທຣຳ ຢາກຈະບັນລຸເປັນຈິງນັ້ນ ແມ່ນໄດ້ດຳເນີນໄປຢ່າງພ້ອມພຽງກັນ ແລະ ກໍບໍ່ຂັດແຍ່ງກັນ. ຈີນ ແລະ ອາເມລິກາສາມາດຊ່ວຍຊູຍູ້ໜູນກັນ ແລະ ກໍບັນລຸຄວາມຈະເລີນຮຸ່ງເຮືອງຮ່ວມກັນ. ຈີນ ແລະ ອາເມລິກາຄວນເປັນຄູ່ຮ່ວມມື ແລະ ກໍເປັນໝູ່ເພື່ອນກັນ. ນີ້ເປັນບົດຮຽນປະຫວັດສາດ ທັງເປັນຄວາມຕ້ອງການຂອງຈີນ. ທ່ານ ສີຈິ້ນຜິງ ໄດ້ກ່າວຕື່ມອີກວ່າ, ຂ້າພະເຈົ້າຍິນດີທີ່ຈະສືບຕໍ່ເລື່ອງຂອງຄວາມພະຍາຍາມໃນການຮ່ວມກັນກັບທ່ານ ໂດນັລ ທຣຳ ກໍຄືສ້າງພື້ນຖານອັນໜັກແໜ້ນໃຫ້ແກ່ການພົວພັນລະຫວ່າງຈີນ ແລະ ອາເມລິກາ, ພ້ອມທັງສ້າງສະພາບແວດລ້ອມທີ່ດີໃຫ້ແກ່ການພັດທະນາຂອງສອງປະເທດ, ກໍຄືຕ່າງຄົນຕ່າງພັດທະນາ. ທ່ານ ສີຈິ້ນຜິງ ຊີ້ໃຫ້ເຫັນວ່າ ປັດຈຸບັນໂລກກຳລັງຜະເຊີນກັບຄວາມຫຍຸ້ງຍາກຫຼາຍຢ່າງ. ຈີນ ແລະ ອາເມລິກາສາມາດທີ່ຈະຮ່ວມກັນສະແດງໃຫ້ເຫັນເຖິງຄວາມຮັບຜິດຊອບຂອງປະເທດຍັກໃຫຍ່, ຮ່ວມມືກັນໃນການເຮັດວຽກສຳຄັນ, ວຽກງານຕົວຈິງ ແລະ ກະວຽກງານທີ່ດີຕໍ່ສອງປະເທດ ກໍຄືຕໍ່ໂລກໃຫ້ຫຼາຍຂຶ້ນກວ່າເກົ່າ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ອອກມາສັ້ນໆເນາະ, ກໍຄືເລື່ອງຂອງພາບທີ່ກຳລັງເປັນກະແສ ກໍຄືເກີດຂຶ້ນທີ່ປະເທດເກົາຫຼີໃຕ້ເນາະ, ເພາະວ່າຜູ້ນຳສອງປະເທດ ຫຼືວ່າສອງຂັ້ວອຳນາດຂອງໂລກເດີນທາງມາພົບກັນ, ເຊິ່ງພາບນີ້ຖືວ່າມີຄົນແຊຄ່ອນຂ້າງທີ່ຈະຫຼາຍ, ເປັນພາບແຫ່ງປະຫວັດສາດ ແລະ ກະຕໍ່ຈາກນີ້ໄປຫຼາຍຄົນກະກຳລັງລຸ້ນ, ກຳລັງຄາດຫວັງວ່າມັນຈະມີຫຍັງແດ່ທີ່ວ່າປ່ຽນແປງຂຶ້ນ ຫຼັງຈາກທີ່ວ່າຜູ້ນຳທັງສອງມາພົບກັນໃນຄັ້ງນີ້. ຄືຄຳເຫັນຈາກຊາວເນັດທົ່ວໂລກເນາະ ບອກວ່າມັນເປັນສັນຍານທີ່ດີ ເພາະວ່າທັງສອງຄົນນີ້ສາມາດທີ່ຈະກັບມາພົບກັນ ແລະ ກະຈັບມືກັນໄດ້ເນາະ, ເພາະວ່າຫຼັງຈາກກ່ອນໜ້ານີ້ກໍຄືມີການເກີດສົງຄາມພາສີກັນລະຫວ່າງສອງປະເທດ, ກໍເລີຍວ່າເຮັດໃຫ້ຫຼາຍປະເທດທີ່ມີການຄ້າກັບຈີນ ຫຼືວ່າກັບສະຫະລັດ ກໍຄ່ອນຂ້າງທີ່ຈະໄດ້ຮັບຜົນກະທົບ. ແຕ່ພໍເຫັນຜູ້ນຳທັງສອງຂັ້ວອຳນາດມາຈັບມືກັນແບບນີ້, ຫຼາຍຄົນກໍຫວັງວ່າຫຼາຍຢ່າງມັນຈະດີຂຶ້ນເນາະ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວເນາະ ໃນເພື່ອນບ້ານຂອງເຮົາ ກໍຄືກຳລັງມີການກໍ່ມັອບ, ກຳລັງມີການປະທ້ວງ, ກໍຄືມີການລົງຖະໜົນໃນການຄັດຄ້ານເລື່ອງຂອງ MOU ໃນເລື່ອງຂອງແຮ່ເອີດ ຫຼືວ່າແຮ່ຫາຍາກ ກໍຄືເກີດຂຶ້ນໃນປະເທດໄທ ເພື່ອນບ້ານຂອງເຮົາ. ວັນທີ 30 ເດືອນ 10 ປີ 2025 ກຸ່ມ Thailand is not for sale ກໍຄືເຄືອຂ່າຍພາກປະຊາຊົນທີ່ວ່າຍື່ນຄັດຄ້ານເລື່ອງຂອງ MOU ເລື່ອງຂອງແຮ່ເອີດ ຫຼືວ່າແຮ່ຫາຍາກຂອງໄທເນາະ, ກໍຄືມີການເຊັນ MOU ກັນລະຫວ່າງໄທກັບສະຫະລັດອາເມລິກາ, ເຊິ່ງການປະທ້ວງແມ່ນເກີດຂຶ້ນທີ່ໜ້າສະຖານທູດສະຫະລັດອາເມລິກາປະຈຳປະເທດໄທ. ເຄືອຂ່າຍປະຊາຊົນຜູ້ທີ່ວ່າເປັນເຈົ້າຂອງແຮ່ທາດ ແລະ ກະນັກປົກປ້ອງສິດທິມະນຸດ ກໍໄດ້ຈັດກິດຈະກຳ ກໍຄືໃສ່ຊື່ວ່າ Thailand is not for sale ປະຕິບັດການຍຸຕິຂໍ້ຕົກລົງລັບສຳລັບແຮ່ທາດສຳຄັນ ກໍຄື MOU ໄທ ແລະ ສະຫະລັດອາເມລິກາ ຢູ່ໜ້າສະຖານທູດຂອງສະຫະລັດອາເມລິກາປະຈຳປະເທດໄທ ເພື່ອທີ່ຈະຍື່ນໜັງສືຄັດຄ້ານບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ດ້ານແຮ່ທາດລະຫວ່າງສະຫະລັດອາເມລິກາ ແລະ ປະເທດໄທເນາະ ທີ່ວ່າກຳລັງຂັດແຍ່ງກັນຢູ່ໃນປັດຈຸບັນ. ກຸ່ມຜູ້ຈັດກິດຈະກຳລະບຸວ່າ ຂໍ້ຕົກລົງດັ່ງກ່າວອາດຈະນຳໄປສູ່ການຂະຫຍາຍການຜະລິດ ແລະ ກະການນຳເຂົ້າແຮ່ທາດຫາຍາກໃນປະເທດໄທ, ທັງໆທີ່ບັນດາຜົນກະທົບຈາກການເຮັດແຮ່ ຫຼືວ່າເຮັດເໝືອງແຮ່ໃນຫຼາຍພື້ນທີ່ຂອງປະເທດໄທກໍຍັງດຳເນີນໄປຢູ່, ເຊັ່ນ ກໍລະນີທີ່ວ່າແມ່ນ້ຳກົກເນາະ ຈາກຈັງຫວັດຊຽງລາຍຍັງບໍ່ທັນໄດ້ຮັບການແກ້ໄຂ ຫຼືວ່າຊົດເຊີຍຢ່າງເປັນທຳເທື່ອ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າກຳລັງເກີດຂຶ້ນຢ່າງດຸເດືອດໃນພື້ນບ້ານຂອງເຮົາ ກໍຄືໃນປະເທດໄທ ກໍຄືມີການຍື່ນເອກະສານຄັດຄ້ານເລື່ອງຂອງການເຊັນສັນຍາ ຫຼືວ່າ MOU ຄວາມເຂົ້າໃຈລະຫວ່າງປະເທດໄທກັບສະຫະລັດອາເມລິກາ ເລື່ອງຂອງ Rare Earth ຫຼືວ່າແຮ່ຫາຍາກ ເປັນຫຍັງທີ່ມີມູນຄ່າ ແລະກໍມີຄວາມຕ້ອງການຄ່ອນຂ້າງທີ່ຈະສູງໃນພາກອຸດສາຫະກຳ ໂດຍສະເພາະການຜະລິດເລື່ອງຂອງອຸປະກອນອີເລັກໂທຣນິກຕ່າງໆ. ເຊິ່ງວ່າ Rare Earth ນີ້ມັນບໍ່ແມ່ນຊື່ຂອງແຮ່ຊະນິດໃດຊະນິດໜຶ່ງ ແຕ່ກໍຄືມັນເປັນການເອີ້ນຊື່ລວມ ມັນເປັນແຮ່ຫາຍາກທີ່ມັນມີຫຼາຍຊະນິດ ແຕ່ວ່າສ່ວນໃຫຍ່ຈະພົບໃນການຜະລິດພວກເຄື່ອງອີເລັກໂທຣນິກຕ່າງໆ ໃນອຸດສາຫະກຳຂະໜາດໃຫຍ່, ເຊິ່ງມັນປະກອບມີຫຼາຍຊະນິດ ແລະກະໃຊ້ແຕກຕ່າງກັນໄປ. ດຽວເຮົາຈະມາເບິ່ງນຳກັນ. ຕົວທີໜຶ່ງກໍຄືນີໂອໄດມຽມເນາະ ເຊິ່ງວ່າສ້າງແມ່ເຫຼັກຖາວອນທີ່ມີພະລັງງານສູງເນາະ ເຊິ່ງວ່າຈະໃຊ້ໃນການຜະລິດມໍເຕີທີ່ເປັນແບບສັ້ນໆເນາະ ໃນໂທລະສັບມືຖື ກໍຄືເວລາມືຖືເຮົາສັ່ນໆ ຕົວນີ້ກໍຈະເປັນມໍເຕີທີ່ຜະລິດມາຈາກນີໂອໄດມຽມເນາະ ເຊິ່ງວ່າເປັນແຮ່ຫາຍາກຊະນິດໜຶ່ງ. ແລະຕໍ່ມາກໍຈະເປັນເພຣສໂອໄດມຽມເນາະ ເຊິ່ງວ່າສ້າງແມ່ເຫຼັກຖາວອນເຊັ່ນກັນ ກໍຄືໃຊ້ໃນການຜະລິດລຳໂພງ ແລະກະຫູຟັງທີ່ວ່າໃຊ້ສຽງຄົມຊັດ. ອັນນີ້ກໍຄືໜຶ່ງແຮ່ຫາຍາກ. ແລະຕໍ່ມາກໍຈະເປັນດິສໂພຣຊຽມ ກໍຄືສ້າງແມ່ເຫຼັກຖາວອນທີ່ມີພະລັງງານສູງເຊັ່ນກັນ ຈະໃຊ້ໃນການຜະລິດພວກຮາດດິສ ຫຼືວ່າຮາດໄດຣຟ໌ໃນຄອມພິວເຕີ ກໍຄືເປັນໂຕຈັດເກັບຂໍ້ມູນນັ້ນເອງ. ແລະຕໍ່ມາກໍຈະເປັນອິດທຣຽມ, ຢູໂຣປຽມ ແລະກະເທີບຽມເນາະ ທີ່ວ່າມີຄຸນສົມບັດກໍຄືສ້າງແສງສະຫວ່າງ, ສ່ວນໃຫຍ່ຈະໃຊ້ໃນການຜະລິດພວກຈໍສະແດງຜົນ, ຈໍພາບ ຄືພວກໂທລະພາບ, ໂທລະທັດເນາະ ແລະກະຄອມພິວເຕີ, ໂທລະສັບມືຖືຕ່າງໆ. ແລະຕໍ່ມາກໍຈະເປັນແລນທານຳເນາະ ກໍຄືມີຄຸນສົມບັດກ່ຽວຂ້ອງກັບເລື່ອງຂອງການຫັກຫຼ່ຽມແສງທີ່ດີ, ໃຊ້ໃນການຜະລິດເລື່ອງຂອງເລນກ້ອງ ທີ່ເປັນພວກກ້ອງຖ່າຍທົ່ວໄປ ຫຼືວ່າກ້ອງທີ່ມີຄຸນນະພາບສູງຢ່າງໂທລະສັບມືຖືຕ່າງໆ. ແລະຕໍ່ມາກໍຈະເປັນຊີຣຽມເນາະ ເຊິ່ງວ່າໃຊ້ເປັນສານຂັດເງົາທີ່ວ່າມີຄວາມລະອຽດສູງ, ໃຊ້ໃນການຂັດແກ້ວທີ່ໃຊ້ສຳລັບຈໍໂທລະສັບມືຖື ແລະກະຈໍຄອມພິວເຕີ ຫຼືວ່າແທັບເລັດ. ແລະຕໍ່ມາກໍຈະເປັນແກໂດລີນຽມ ຈະໃຊ້ໃນເລື່ອງຂອງເທັກໂນໂລຢີສີຂຽວ ແລະກະເຄື່ອງມືພິເສດ, ໃຊ້ໃນການເກັບຮັກສາຂໍ້ມູນ ແລະກະເຄື່ອງມືທາງການແພດ. ອັນນີ້ກໍຄື Rare Earth ເນາະ ເຊິ່ງວ່າເອີ້ນລວມໆກັນ ທີ່ຈິງມັນມີຫຼາຍແຮ່ທາດທີ່ວ່າໃຊ້ແຕກຕ່າງກັນໄປ, ແຕ່ສ່ວນໃຫຍ່ກໍຄືຈະໃຊ້ໃນພວກອຸປະກອນທີ່ເປັນອີເລັກໂທຣນິກທີ່ວ່າເຮົາໃຊ້ໃນຊີວິດປະຈຳວັນ, ບໍ່ວ່າຈະເປັນໂທລະພາບ, ບໍ່ວ່າຈະເປັນເລນກ້ອງ, ບໍ່ວ່າຈະເປັນໂທລະສັບມືຖື ແລະບໍ່ວ່າຈະເປັນຮາດດິສ, ຮາດໄດຣຟ໌ຕ່າງໆ, ກໍຖືວ່າມີອຸປະກອນ ຂໍອະໄພ ກໍຄືມີພວກ Rare Earth ທີ່ວ່າຢູ່ໃນ ທີ່ເປັນສານຕັ້ງຕົ້ນໃນການຜະລິດ. ແລະຕໍ່ມາເຮົາມາເບິ່ງນຳກັນຄວາມສຳຄັນໂດຍລວມຂອງ Rare Earth ທີ່ວ່າຫຼາຍປະເທດກຳລັງຕ້ອງການ ແລະກໍຄ່ອນຂ້າງທີ່ຈະຍາດກັນ ກໍຄືແທບຈະພິກແຜ່ນດິນຫາເນາະ, ກໍຄື Rare Earth ນີ້ເປັນສານສຳຄັນຕໍ່ກັບການຫຍໍ້ສ່ວນ. ໝາຍຄວາມວ່າຖ້າມີສານພວກນີ້ ຫຼືວ່າແຮ່ທາດເຫຼົ່ານີ້ນະ ອຸປະກອນຕ່າງໆທີ່ຜະລິດມັນກໍຈະນ້ອຍລົງເລື້ອຍໆ. ໂດຍປົກກະຕິແລ້ວ ຖ້າວ່າເປັນເມື່ອກ່ອນ ຖ້າເປັນໂທລະສັບກໍຈະເປັນຂະໜາດໃຫຍ່ ຍ້ອນວ່າມັນຍັງບໍ່ທັນໄດ້ໃຊ້ Rare Earth ແລະກະຍັງມີອຸປະກອນຫຼາຍຢ່າງທີ່ມັນແບບເປັນຂະໜາດໃຫຍ່, ແຕ່ໃນປັດຈຸບັນສາມາດທີ່ຈະຫຍໍ້ລົງມາໄດ້ ບໍ່ວ່າຈະເປັນພວກຫູຟັງ ຫຼືວ່າຈໍໂທລະສັບມືຖືຫຍັງຕ່າງໆ ຖືວ່າມາຈາກ Rare Earth ທັງນັ້ນ. ຄືການຫຍໍ້ສັດສ່ວນສ່ວນໃຫຍ່ກໍຄືໄດ້ມາຈາກແຮ່ຫາຍາກເນາະ ຫຼືວ່າ Rare Earth ນີ້ແຫຼະ ທີ່ວ່າສາມາດທີ່ຈະສ້າງພວກພະລັງງານແມ່ເຫຼັກທີ່ມັນນ້ອຍລົງຫຼາຍ ແຕ່ວ່າຄວາມແຮງມັນເພີ່ມຂຶ້ນ, ເຊິ່ງຈຳເປັນຕໍ່ການຜະລິດໂທລະສັບມືຖື, ສະມາດໂຟນ ຫຼືວ່າຄອມພິວເຕີ, ແທັບເລັດ ແລະກະອຸປະກອນຕ່າງໆທີ່ມັນບາງເບົາລົງ. ແລະຕໍ່ມາ Rare Earth ກໍຈະຊ່ວຍເພີ່ມປະສິດທິພາບສູງ, ຊ່ວຍເພີ່ມເລື່ອງຂອງຄວາມໄວ ບໍ່ວ່າຈະເປັນຂອງຄອມພິວເຕີ ແລະກະຄວາມແຮງ ເລື່ອງຂອງການໃຊ້ພວກໂທລະສັບມືຖືຕ່າງໆ, ຄວາມທົນທານຕໍ່ກັບຄວາມຮ້ອນ ແລະກະປະສິດທິພາບການເຮັດວຽກຂອງອຸປະກອນຕ່າງໆ, ບໍ່ວ່າຈະເປັນພວກແທັບເລັດ, ໂທລະສັບມືຖື, ພວກຄອມພິວເຕີ ແລະກະອື່ນໆທີ່ເປັນອຸປະກອນອີເລັກໂທຣນິກ. ແລະຕໍ່ມາ Rare Earth ກໍຍັງຫາຢ່າງອື່ນມາທົດແທນບໍ່ໄດ້ເທື່ອເນາະ, ກໍຄືມັນຕ້ອງໄດ້ໃຊ້ພວກ Rare Earth ໃນການຜະລິດ. ສຳລັບການນຳໃຊ້ເນາະ ເພາະວ່າບາງຢ່າງນີ້ມັນຜະລິດເມັດສີ ສີແດງໃນຈໍພາບ ກໍຄືມັນຍັງບໍ່ມີຕົວມາທົດແທນເນາະ, ມັນຕ້ອງໃຊ້ Rare Earth ເທົ່ານັ້ນ. ຍັງບໍ່ທັນມີວັດສະດຸອື່ນທີ່ສາມາດທົດແທນຄຸນສົມບັດຂອງແຮ່ທາດຫາຍາກໄດ້ຢ່າງສົມບູນເທື່ອ. ສະຫຼຸບແລ້ວ ແຮ່ທາດຫາຍາກແມ່ນພາກສ່ວນທີ່ສຳຄັນທີ່ສຸດໃນການຜະລິດອຸປະກອນອີເລັກໂທຣນິກທີ່ເຮົາໃຊ້ໃນຊີວິດປະຈຳວັນ, ໂດຍສະເພາະແມ່ນການຜະລິດແມ່ເຫຼັກທີ່ນ້ອຍ ແລະກໍມີພະລັງງານທີ່ສູງຂຶ້ນເນາະ. ອັນນີ້ກໍຄືເລື່ອງຂອງ Rare Earth ເນາະ ທີ່ວ່າກຳລັງເປັນປະເດັນໃນປະເທດໄທເນາະ, ກໍຄືເພື່ອນບ້ານຂອງເຮົາ, ເພາະວ່າ Rare Earth ນີ້ຫຼາຍປະເທດຕ້ອງການ, ໂດຍສະເພາະປະເທດຍັກໃຫຍ່ທີ່ມີການຜະລິດເລື່ອງຂອງອຸດສາຫະກຳອີເລັກໂທຣນິກຕ່າງໆ, ບໍ່ວ່າຈະເປັນພວກໂທລະສັບມືຖື, ບໍ່ວ່າຈະເປັນພວກລຳໂພງ, ບໍ່ວ່າຈະເປັນພວກຄອມພິວເຕີ, ບໍ່ວ່າຈະເປັນໂທລະທັດຕ່າງໆ ທີ່ມີຈໍພາບ ຫຼືວ່າພວກທີ່ກ່ຽວຂ້ອງກັບອີເລັກໂທຣນິກທັງໝົດ ກໍຄືໃຊ້ Rare Earth ເນາະ. ສະນັ້ນ ຢ່າແປກໃຈວ່າເປັນຫຍັງທົ່ວໂລກຈຶ່ງຄົ້ນຄວ້າ ແລະ ກາ ແທບຈະພິກແຜ່ນດິນຫ້າ ແມ້ແຕ່ຢູ່ສະຫະລັດອາເມລິກາ ເຂົາກໍຍັງມາຄົ້ນຄວ້າຢູ່ແຖວບ້ານເຮົາ. ເພາະຖ້າປະເທດໃດເນາະ ມີແຣເອີດຈຳນວນຫຼາຍ ຈະສາມາດເກັງກຳໄລໃຫ້ປະເທດໄດ້ຢ່າງມະຫາສານໃນອະນາຄົດອັນໃກ້ໆນີ້ເນາະ, ເຊິ່ງວ່າຕອນນີ້ປະເທດຈີນກໍຄ່ອນຂ້າງທີ່ຈະມີຫຼາຍ. ຖ້າໂລກນີ້ຂາດແຄນແຣເອີດ ອຸປະກອນອີເລັກໂທຣນິກຈະມີລາຄາທີ່ແພງຂຶ້ນຫຼາຍເທົ່າໂຕ ແລະກະອາດຈະຍຸຕິສາຍພານການຜະລິດລົງ ຖ້າວ່າແຣເອີດໃນໂລກນີ້ໝົດໄປ. ເພາະວ່າຊິບປະມວນຜົນທີ່ໃຊ້ໃນເຄື່ອງອີເລັກໂທຣນິກຕ່າງໆທົ່ວໂລກເນາະ ສ່ວນໃຫຍ່ຈະມີສ່ວນປະກອບມາຈາກແຣເອີດທັງໝົດ. ສະນັ້ນ ຖ້າວ່າບໍ່ມີແຣເອີດ ກໍຈະບໍ່ມີພວກອຸປະກອນອີເລັກໂທຣນິກ ເພາະວ່າແຣເອີດນີ້ເປັນສ່ວນສຳຄັນໃນສະໝອງ ຫຼືວ່າຊິບເຊັດຂອງອຸປະກອນອີເລັກໂທຣນິກຕ່າງໆ. ຖ້າຂາດແຣເອີດກໍຈະບໍ່ມີຊິບເນາະ, ຖ້າບໍ່ມີຊິບກໍບໍ່ສາມາດທີ່ຈະຜະລິດອຸປະກອນອີເລັກໂທຣນິກຕ່າງໆໄດ້ເນາະ, ກໍຄືຈະຍຸຕິທັນທີ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະເຮົາຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. Subscribe for more video.